ຍ ເອົາ ພີ່ນ້ອງເອີຍເນາະ ດຽວຊິເຂົ້າໄປຫາທາງພໍ່ຫຼອນເພິ່ນກ່ອນບາດນີ້ ພີ່ນ້ອງເອີຍ. ເຮືອນຊານເພິ່ນກໍ ໂອ້ຍເນາະ ເບິ່ງ ໂອ້ ດຽວໃສ່ເບິ່ງຫຼັງຄາກ່ອນ. ໂອ້ ຫຼັງຄາເພິ່ນນະ ໂດຍ ໂດຍ ພໍ່ ໂຊກດີ ໂຊກດີ. ເວົ້າໄປເລື້ອຍໆ ພີ່ນ້ອງເອີຍເນາະ. ເອົາ ເປີດພາບ ເປີດຄລິບມາມື້ນີ້ກະຢູ່ນີ້ແຫຼະ ຍັງຢູ່ເຮືອນຊານຂອງທາງເອື້ອຍນວນເພິ່ນຢູ່ ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ອອກໄປທາງໃດເນາະ. ກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວແສນຄືເກົ່າເນາະ ຢູ່ບ້ານເຮືອນຊານຂອງທາງສາວນວນນີ້ແຫຼະ ພີ່ນ້ອງເອີຍ. ອັນນີ້ກໍຈະເປັນບ້ານເຮືອນຊານຂອງທາງພໍ່ຫຼອນເພິ່ນເນາະ ທີ່ວ່າລາວນອນຢູ່ນີ້ແຫຼະ ພີ່ນ້ອງເອີຍ. ນີ້ ອັນນີ້ກໍສັງກະສຸມກະສີ ຜ້າກະຕ່າທີ່ວ່າຈະແກ່ມາມື້ນັ້ນແຫຼະເນາະ ແລ້ວກໍກັບອັນເສົາ ເສົາເພິ່ນກໍມາແລ້ວ ພີ່ນ້ອງເອີຍ. ໂທ້ ສະບາຍດີພໍ່? ໂດຍ ສະບາຍດີ. ຄືນັ່ງຢູ່ແດດແທ້? ນັ່ງຢູ່ພີ້ກໍໄດ້ ໃນໆກໍໄດ້. ເອີ ພີ່ນ້ອງເອີຍເນາະ. ອໍ ໂທ້ ມາຊ່ວຍແດ່ມື້ນີ້ກໍໄດ້ເນາະ. ໂດຍ ໂດຍ ເປັນຫຍັງ ເປັນຈັ່ງໃດ ຄົນຫຼາຍຢູ່ບໍ່ມື້ເຊົ້ານີ້? ໂດຍ ຫຼາຍ. ຫຼາຍຢູ່ເນາະ. ໂດຍ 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 ໂດຍ. ໄດ້ປະມານ 18 19 ນີ້ແຫຼະ ຄົນລາວເວົ້າບໍ່ໝົດບ້ານດອກ. ເພາະວ່າເວົ້າຫຼາຍແລ້ວກໍເຮົານີ້ແຫຼະເນາະ ມັນບໍ່ ແມ່ນ ໆ ພຽງພໍທີ່ຈະໄດ້ຢູ່ໄດ້ກິນຫັ້ນແຫຼະເນາະ. ໂດຍ ຫາຄົນມາຫຼາຍກໍເຮົານີ້ແຫຼະ ພີ່ນ້ອງເອີຍ ເພາະວ່າເຮົາກໍເຮັດສ່ຳ ສ່ຳເຮົາມີນະ ສ່ຳເຮົາມີ ວ່າຊັ້ນຊະ ແລ້ວກໍຄືແບບວ່າເຮົາເຮັດແບບທຳມະດາຊີ້ນະ ບໍ່ໄດ້ເຮັດ ໂດຍ ອີ່ຫຍັງ ມັນຊິເຮັດຫຼູຫຼາເນາະ. ແມ່ນ ກໍຖືວ່າສຳເລັດແລ້ວບາດນີ້ເນາະ. ໂດຍ ໂດຍ ແນມເຫັນເຮືອນເຫັນຊານກໍຕະໝ່ອມຢູ່ ພີ່ນ້ອງເອີຍ ບາດນີ້ ງາມແລ້ວບາດນີ້. ບ່າວນຸ່ງເພິ່ນເມືອແລ້ວເນາະ? ເມືອແລ້ວ ລາວກໍ ລາວກໍໄປເບິ່ງພະລັງວ່າຊິມາໃນຫ້ອງການ ຍັງບໍ່ເຫັນ ແລ້ວລາວເມືອເລີຍ. ພະລັງ ໂດຍ ເພິ່ນປະຊຸມຫຍັງເລື່ອງເຊົ້ານີ້ ຄືເຫັນລົດຄົນເຕັມຢູ່? ແຕ່ງຄົວກິນນີ້ແຫຼະ ອາຫານການກິນນີ້ແຫຼະ ຈຸພະລັງມາ. ອໍ ແລ້ວເພິ່ນຊິມາແບບວ່າຊ່ວຍເຫຼືອຊີ້ບໍ່? ໂຄງການບໍ່? ຄືຊິແມ່ນເນາະ ໂຄງການເພິ່ນມາຊ່ວຍເຫຼືອເນາະ. ໂດຍ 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 ໂດຍ. ກໍດີແລ້ວ ພີ່ນ້ອງເອີຍ ຊ່ວຍເຫຼືອກັນໄປຊີ້ແຫຼະເນາະ. ໂດຍ ມີສ່ຳໃດກໍແບ່ງປັນກັນສ່ຳນັ້ນ ພີ່ນ້ອງເອີຍ. ໂດຍ ໂດຍ ແບບວ່າເທົ່າຕາມກຳລັງເນາະ. ໂດຍ ຜູ້ໃດມີກຳລັງສ່ຳໃດກໍຊ່ວຍເຫຼືອກັນໄປ ພີ່ນ້ອງເອີຍ ເພື່ອນມະນຸດຮ່ວມກັນ. ໂອ້ ໝູ່ ໂອ້ຍ ໝົດນະລູກເອີຍ. ມັນໝົດ ອັນນີ້ຄັນຂະໜາດເດີ ໝູ່ນີ້ແມ່ນ ໂອ້ຍ ໝົດ ອັນນີ້ບໍ່ເອົາເດີ. ອຶບ ອໍ ໂທ້ ໂອ້ຍ ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່ ເລີກນີ້ກໍບໍ່ໄດ້ໄປໃສ ຜູກແຂນສາວນວນ ແລ້ວກໍຢູ່. ຜູ້ຫຼັກຜູ້ໃຫຍ່ເພິ່ນກໍມາຫຼາຍຄົນຢູ່ແລ້ວວ່າ. ໂດຍ ໂດຍ ຜູ້ໃຫຍ່ນາຍບ້ານເພິ່ນແຫຼະມາ ນາຍບ້ານນາຍເພິ່ນຊ່າງກໍມາເນາະ. ໂດຍ ລາວກໍໄປເວົ້າເອົາໝົດເດ້ ຈຸຊ່າງຫັ້ນເດ້ ກໍມາຮ່ວມນຳກັນໝົດ. ຕາສະດວນລາວບໍ່ຈັກອີຫຍັງ ພີ່ນ້ອງເອີຍເນາະ ມີແຕ່ຍິ້ມຢ່າງດຽວ. ອ້າວ ໂອ້ຍ ວ່າບໍ່ເຫັນວ່າຈັ່ງໃດ ຂົ້ວໄກ່ຂົ້ວເປັດກັນນີ້ ຂ້ອຍກັບເອື້ອຍຂ້ອຍ ຄືນນີ້ຮະ. ເວົ້າຄືພໍ່ນີ້ໄຄຢູ່ ອັນນີ້ໂລດ ລາວສອງ ຖາມຫຍັງກໍວ່າກໍບໍ່ຮູ້ເບິດ. ເອົາ ເອື້ອຍຫັ້ນສອງໂຕ ຂ້ອຍສອງໂຕ. ອ້າຍລາວວຽນ ແຕ່ຢາກໄດ້ເງິນຂໍນຳນ້ອງ. ເພາະວ່າຕາຍແລ້ວ ນູ້ນ ໃຜນະ? ອ້າຍລາວຫັ້ນເດ້ ຜູ້ອັນວ່າອັນຜູ້ຢູ່ຜູ້ດຽວນະ. ໂດຍ ໂດຍ ຊິເອົາເງິນຢູ່ໃສເນາະ? ຂໍນຳນ້ອງແຫຼະ ຄືຂ້ອຍສາມລົບສີ່ລົບທ່ຽວໄປຫາຖາມ ຊິຂໍເງິນຈັ່ງໃດ ເພາະວ່າຄືເອື້ອຍນວນນີ້ ລາວມີເຮືອນງາມ ເຮືອນຫຼັງໃຫຍ່ກໍຕາມ ແຕ່ວ່າລາວກໍຍັງບໍ່ມີຄືເກົ່າ. ແມ່ນ ເພາະວ່າລາວມີແຕ່ເຮືອນນີ້ກໍເຮືອນຜູ້ໃຫຍ່ເຮັດໃຫ້ເດ້. ແມ່ນ ລາວບໍ່ໄດ້ມີເງິນເຮັດເອງເດ້ ເຮືອນຜູ້ໃຫຍ່ເຮັດໃຫ້ ເຮົາຕ້ອງເຂົ້າໃຈໃນນັ້ນໄດ໋ເນາະ. ມາເວີໄປຂໍໃຫ້ແດ່ ຈັກໜ້ອຍ ເພາະວ່າລາວວ່າບໍ່ໄດ້ ບໍ່ໄດ້ກໍໄປເບິ່ງອີກ. ໂອ້ຍ ເຂົາກໍຖາມສາວນວນ ຂ້ອຍອັນໃດຈະຄວາມໄກ່ແດ່ ຢາກອັນນັ້ນແດ່ ລາວບໍ່ສົນເລີຍ. ໂອ້ຍ ມັນບໍ່ໄດ້ພີ່ນ້ອງເອີຍເນາະ ເພາະວ່າຄືເລື່ອງເງິນເລື່ອງຄຳກະ ໂອ້ຍ ຜູ້ໃຫຍ່ເພິ່ນ ຄືຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍກະ ໂອ້ຍ ພໍແລ້ວກະພໍແຕ່ເຮືອນແລ້ວ ໂອ້ຍ ເຮືອນແລ້ວແລ້ວກະແລ້ວໄປຊີ້ນະ ບໍ່ໄດ້ເພິ່ນ ກາຍວ່າລູກເອີຍ ບໍ່ໄດ້ເງິນກະຢ່າ ຄັນໄດ້ເຮືອນຄືພໍ່ນີ້ ຂ້ອຍບໍ່ໄດ້ຕິເດ້ລູກ ບໍ່ວ່າຊິຫາອັນນັ້ນອັນນີ້ເດີ ຂ້ອຍເວົ້າຊື່ໂລດເດີ ໄດ້ເຮືອນຢູ່ລະພໍ ບໍ່ໄດ້ຫາຫຍັງຫຼາຍດອກ. ເພາະວ່າໃນສ່ວນນັ້ນເພິ່ນກໍບໍ່ໄດ້ບອກເຮົາເດ້ ພີ່ນ້ອງເອີຍເນາະ ເລື່ອງເງິນຄຳຂອງແກ້ວສ່ວນຫຼາຍ ຫຳ ບໍ່ວີຫຳ ພໍ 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 ບັກຈອຍ ຈອຍ ເອົາແລ້ວ. ບໍ່ແມ່ນຊິຫາເງິນຫາຄຳ ໄດ້ເຮືອນຢູ່ກໍພໍ ລູກເອີຍ ຄືພໍ່ເຖິງບໍ່ໄດ້ວ່າແນວໃດດອກ ຄັນຊີວິດບໍ່ຕາຍ ເຮົາຫາເອົານະ ເງິນບໍ່ວ່າດອກ ວ່າຊິໄດ້ເປັນຄືໝູ່ເປັນ ພໍໄດ້ໃຊ້ຕົວເອງນີ້ແຫຼະ ໂດຍ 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 ແມ່ນ. ບໍ່ວີຫາ ບໍ່ວີ ມັນສຽງດັງ ເນາະ ປາຈຸຕະບັງອະບັກຈ້ອຍນັ້ນນະ ເຂົາບອກຫາ. ໂອ້ຍ ເອີ ຜ່ານລະ ຄືເກົ່າ ພີ່ນ້ອງເອີຍເນາະ. ເພິ່ນຊິຕາຍຍ້ອນຈຸສາມຄົນນີ້ແຫຼະ. ໂອ້ຍ ສາວນວນນະ ເລ ລູກລາວຫັ້ນ ໂອ້ ຜູ້ເທິງ ສູບເລີຍ ສູບເດີ ພີ່ນ້ອງເອີຍເນາະ. ໂອ້ຍເນາະ ເດັກນ້ອຍເພິ່ນກໍບອກ ກຳລັງແບບວ່າບໍ່ຟັງຄວາມເນາະ. ໃຫ້ດອກ ບັດນີ້ເຮືອນຊານເພິ່ນກໍແລ້ວແລ້ວ ມີແຕ່ໃຫ້ເພິ່ນຫາຢູ່ຫາກິນໄປຕາມທີ່ເພິ່ນເຄີຍຢູ່ຫັ້ນແຫຼະ. ແມ່ນລະລູກ. ຄືຜູ້ໃຫຍ່ເພິ່ນກໍບໍ່ໄດ້ຊ່ອຍຕະຫຼອດໄປ ທຳມະດາແຫຼະ ວ່າ ເພິ່ນກໍຊ່ອຍເປັນບາງຄັ້ງບາງຄາວ ເພິ່ນກໍຢ່າ ແມ່ນບໍ່ແຫຼະ? ແມ່ນໆໆ ຊ່ອຍໃຫ້ເຮົາມີທີ່ຕັ້ງທີ່ຢືນວ່າຊັ້ນຊະ. ພໍແຕ່ເຮົານອນບໍ່ໄດ້ອັນນັ້ນລະຢ່ານະ ກໍບໍ່ຕິດອກ ນອນມີໝ່ອງທີ່ຕັ້ງທີ່ຢືນແລ້ວກະ ແມ່ນໆ ອັນນັ້ນໄປເນາະ. ຫາຢູ່ຫາກິນຫັ້ນແຫຼະ ຄອຍຫາຫັ້ນແຫຼະ ບໍ່ຕິດອກ. ໂດຍ ມີແຕ່ວ່າບ່າວແສງກໍໄດ້ຄຸຍກັບທາງຜູ້ໃຫຍ່ເພິ່ນແລ້ວ ເລື່ອງໄມ້ເລື່ອງຕອກຫັ້ນນະ. ໂດຍ. ໄມ້ສອງເສັ້ນທີ່ມັນເດືອນະ. ໂດຍໆໆ. ມີແຕ່ວ່າເທົ່າເທພື້ນແລ້ວ ເພາະວ່າເຮົາຊິ ເວລາເທພື້ນນະ ຊິໄດ້ເອົາຕົວນີ້ໄປຕອກ ເຮັດຂອບມັນຊີ້ນະ ເຮັດຂອບມັນກ່ອນ ໂດຍໆ ແລ້ວເຮົາເທພື້ນແລ້ວລະຈັ່ງມ້າງອອກມາ ພໍຈັ່ງເອົາມາ ໂດຍໆ ເຮັດຕົວນີ້ບັດນີ້ເດີ. ໂດຍໆ. ສອງເສັ້ນນັ້ນແຫຼະ ພີ່ນ້ອງເອີຍເນາະ. ໄດ້ໆ ໄດ້ ຊິເຮັດນຳກັບບ່າວນຸ່ງຫັ້ນແຫຼະ ກັບ ເທົ່າເທແລ້ວພຸ້ນແຫຼະ ເທົ່າເທແລ້ວພຸ້ນແຫຼະ ໂດຍໆ ເທອັນຕາລາງເຮືອນແລ້ວລະກໍຈັ່ງອັນນັ້ນ. ໂດຍ. ກໍພາກັນເຮັດຊ່ອຍກັນຫັ້ນແຫຼະເນາະ ໂດຍໆ ເພາະວ່າເຮົາກໍຄືທາງລູກກໍມີແຕ່ງົບຊື້ເຄື່ອງຊື້ຂອງມາໃຫ້ຫັ້ນ ບໍ່ໄດ້ມີເງິນຈ້າງຊີ້ນະ ພີ່ນ້ອງ. ແມ່ນໆ. ຄືວ່າແລ້ວເຮົາກໍສ່ຳນີ້ແຫຼະເນາະ ເພາະເຮົາ ໂດຍໆ ຫຍັງເຮົາ ອະໄລທີ່ວ່າເຮົາພໍເຮັດໄດ້ກໍເຮັດໄປ ແມ່ນບໍ່ລະເນາະ. ໂດຍ. ໃຄກວ່າເຮົາບໍ່ເລີ່ມຕົ້ນແຕ່ກີ້ຢູ່ເດ້ເນາະ ບໍ່ໄດ້ ວ່າຢູ່ຊື່ໆ ລູກເອີຍ ເຮັດຊ່ອຍນະ ບໍ່ເປັນຫຍັງດອກ ໃກ້ກັນເຮັດກັນ ຊ່ອຍກັນ. ແມ່ນ. ບໍ່ວ່າຊິຫາເງິນຫາທອງດອກ ໄດ້ ເຮົາກໍຊ່ອຍໆກັນໄປ ນ້ຳໃຈຫັ້ນແຫຼະເນາະ. ແມ່ນ. ເຮົາກໍ ອັນນັ້ນແຫຼະ ແລະທາງບ່າວນຸ່ງເພິ່ນວ່າແນວໃດແດ່ ເພິ່ນວ່າແນວໃດ? ວ່າ ເອົາເດີ ອ້າຍດອນເດີ ຫາຍັງບໍ່ຈັກມື້ຈັກມື້ໃດລາວຊິລົງມາເຮັດ. ແລ້ວກໍຖ້າເພິ່ນພາເຮັດເນາະ. ໂດຍໆໆໆ. ເພິ່ນພາເຮັດຫຍັງກໍເຮັດນຳເພິ່ນເນາະ. ເຮັດນຳເພິ່ນນັ້ນແຫຼະ ພາເຮັດ ກໍບໍ່ເຫິງດອກ. ເທເບິດຕາລາງເລີຍແຫຼະ ບໍ່ແມ່ນວ່າຊິເທແຕ່ຫ້ອງຄົວເດ້. ໂດຍໆ. ເພາະວ່າເທຈອດກັນເລີຍ. ໂດຍ. ກະປູນກະໃສ່ເບິ່ງຫັ້ນແຫຼະ ເຮົາກະເນາະ ເລື່ອງນັ້ນນີ້ກະໃສ່ເບິ່ງ ເທເບິ່ງກ່ອນວ່າມັນຊິພໍຫຼືບໍ່ພໍ ກະຈັ່ງວ່ານຳກັນ ຈັ່ງວ່າກັນຫັ້ນນະ. ໂດຍໆ. ແຕ່ວ່າເຮົາກະເທໃຫ້ມັນໄດ້ເປັນຫ້ອງເປັນຫ້ອງໄປເລີຍ. ໂດຍ. ອັນດັບແລກນີ້ແມ່ນເທໃຫ້ມັນໄດ້ສອງຫ້ອງນັ້ນເນາະ ແລ້ວກະຕໍ່ມາພີ້ຊີ້ນະ. ໃຫ້ມັນແລ້ວເປັນຫ້ອງເປັນຫ້ອງໄປເລີຍຊີ້ນະ. ໂດຍໆ. ມັນບໍ່ພໍຈັກຫ້ອງ ແລ້ວກະເຮົາກະໄລ່ງ່າຍເນາະ. ໂດຍ. ປະມານນັ້ນແຫຼະ. ນີ້ແຫຼະ ວ່າທາງຜູ້ໃຫຍ່ເພິ່ນຊິໃຫ້ທາງບ່າວນຸ່ງເຮັດກັບພໍ່ ແລ້ວກະທາງລູກເຕົ້າສາວນວນຫັ້ນແຫຼະເນາະ. ໂດຍ. ພາກັນເຮັດຊ່ອຍກັນ ແລ້ວກະເລື່ອງຜູ້ໃດພີ່ນ້ອງເນາະ ກໍເພິ່ນກະຊິນັ້ນຢູ່ດອກ ທາງແມ່ເພິ່ນກະ ໂດຍໆ ບັດແລ້ວບໍ່ຕົວເພິ່ນກະບໍ່ວ່າ ເພິ່ນຊິໃຫ້ເຮັດຊື່ໆ ເພິ່ນກະຊິໃຫ້ຊື້ນ້ຳຊື້ໃນຢູ່ ໂດຍໆ ບັດແລ້ວນະ ບັດແລ້ວບໍ່ຮູ້ເພິ່ນແຫຼະເນາະ ໄດ້ຍິນເພິ່ນວ່າຢູ່. ເຂົ້າໃຈຢູ່ດອກລູກເອີຍ. ໄດ້ຍິນເພິ່ນວ່າຈັ່ງຊັ້ນຢູ່ ລູກເອີຍ ຊ່ອຍກັນ ບໍ່ວ່າດອກ ຊິວ່າ ເບິ່ງແຍງກັນໄປແລ້ວ ມັນຫຍັງກໍຊິວ່າແຕ່ເງິນກໍບໍ່ໄດ້ເນາະພໍ່ເນາະ. ໂດຍໆ ນ້ຳໃຈແຫຼະເນາະ. ເອົາ ເຂົາເບິ່ງເຮົາ ເຮົາເບິ່ງເຂົາແດ່ ວ່າ ມີນ້ຳໃຈນຳຕໍ່ກັນ. ມີແຕ່ຢາກໄດ້ຜູ້ດຽວກໍບໍ່ໄດ້ເດ້ລູກ. ນ້ຳໃຈ ເຫັນວ່າ ກິນບໍ່ໝົດຈັກເທື່ອເດ້ເນາະ. ແມ່ນໆໆ ຄົດຫຼາຍກໍກິນບໍ່ໝົດ ກິນໝົດໄວເດີ ບໍ່ແປຜູ້ຊື່ເດີ ອີ່ຫຼີ. ຄັນວ່າພໍ່ເວົ້າຈັກຜິດຈັກຖືກເນາະ. ຄັນຄົດກໍກິນຊ່ຳຄົດນັ້ນແຫຼະ ເວົ້າຕາມຄວາມ ເວົ້າຕາມຄວາມມັນວ່າ ອີຫຍັງເກາະ ຄຳຜູ້ເຖົ້າເພິ່ນເວົ້າສູ່ຟັງເນາະ. ໂດຍ. ຊື້ກິນບໍ່ໝົດ ກິນບໍ່ນານເນາະ. ໂອ້ຍ ພໍ່ນີ້ເວົ້າຄວາມຈິງເດີ ບໍ່ແມ່ນຊິວ່າ ເວົ້າແລ້ວເນາະ. ຄັນເວົ້າມັກຕົວະມັກອັນນັ້ນ ລູກບໍ່ ພໍ່ບໍ່ມັກແທ້ເດີ. ແມ່ນ. ແມ່ນ ຂ້ອຍຄົນສັດຊື່ ຂ້ອຍເວົ້າຊື່ໂລດ. ສັດຊື່ຕໍ່ກັນ ມັນຈັ່ງ ມັນກະດີດອກພີ່ນ້ອງເນາະ. ເວົ້າຄວາມໃດຄວາມນັ້ນໂລດ. ເອີຍເນາະ. ນີ້ແຫຼະບ່າວນົງ ເອົາເດີ ອ້າຍເອີຍ ອ້າຍດອນເອີຍ ຊ່ອຍກັນເນາະ ພ້ອມກັນແຫຼະ ວ່າຊິເຮັດໄດ້. ຄືທາງລູກກະອັນດຽວກັນ ແຕ່ວ່າມັນກະຈັກຊິເຮັດວ່າຈັ່ງໃດພີ່ນ້ອງເອີຍເນາະ. ທາງເຮົາກະຄືມັນເດີນທາງໄກຊີ້ນະ ຄືລູກນະ ຊິໄດ້ນີ້ ເພື່ອຊິມາຮອດແຕ່ລະມື້ ມັນຊິຊ່ວຍ ມັນບໍ່ພໍຊິໄດ້ເຮັດຫຍັງບາດນີ້. ອັນນັ້ນແຫຼະ ຈຸເຖົ້າແກ່ເພິ່ນວ່ານະ ອ້າວ ເພິ່ນວ່າແນວໃດເດ້ ໂອ້ຍ ເພິ່ນວ່າໃຫ້ເຮັດໂລດ ບໍ່ຖ້າເຂົາກໍໄດ້ວ່າ ເຂົາມານຳຫຼັງຊິຊວຍໆພຸ້ນແຫຼະ ເຂົາຈັ່ງມາ ບາງທີເພ ບາງທີບ່າຍ ເວົ້າບໍ່ໄດ້ວ່າ ທາງລູກນະບອກ ໂດຍ ມາແລ້ວ ແມ່ນໆ ບອກແລ້ວວ່າໃຫ້ອັນເຮັດກ່ອນເລີຍເດີວ່າຊັ້ນນະ ໂດຍ ບໍ່ຕ້ອງຖ້າວ່າແຊນວ່າບອກ ແມ່ນນະ ເປັນກັນເອງ. ໂອ້ຍ ມື້ແລງນີ້ເພິ່ນນອນອຸ່ນຊຸຍແລ້ວ ມື້ແລງ ໂອ້ຍ ເນາະ ນອນບໍ່ຮູ້ເມື່ອແລ້ວ ພໍແຮງແລ້ວ ພໍເຖົ້າຢູ່ຕະຫຼາດຢູ່ລຸ່ມປີກປຸກ ຢ້ານບໍ່ຮູ້ເມື່ອໜຶ້ງເຂົ້າເດີ ມື້ແລງນີ້ ໄດ້ຂຶ້ນນອນເຮືອນເທິງແລ້ວ ບໍ່ເມື່ອແຈ້ງແນ່ນອນ ສົງໄສແຫຼະ ແຕ່ຄູ່ຄືນກໍບາງທີຂ້ອຍລຸກກ່ອນກໍປຸກເລີຍ ໂອ້ຍ ລຸກແລ້ວບໍ່ ບໍ່ລຸກບໍ່ ໜຶ້ງເຂົ້າບໍ່ ກໍຍັງເຊີຍຢູ່ ຄັນບໍ່ລຸກໄຫ້ເອ້ ຜູ້ ໂອ້ຍ ອັນນີ້ແຮງເຕັກແລ້ວ ພັດອັດ ໄປນັ້ນຢູ່ລະວ່າ ມື້ເຊົ້ານີ້ກໍໄປກິນເຂົ້າກິນນ້ຳ ຜູກຄໍ ກິນນຳກັນ ຂ້ອຍກິນພ້ອມກັບບ່າວນຸ່ງ ອໍ ກິນກັບພ້ອມບ່າວນຸ່ງເພິ່ນ ແຊບຢູ່ບໍ່ ອັນໄດ້ກິນກະ ແຊບ ພໍກິນຢູ່ ບໍ່ມີ ບໍ່ແຊບແຕ່ບໍ່ມີຜັກຄະລຳໄປຮຽນມາຜັດນຳກັນຫັ້ນນະ ມີແຕ່ຜັກບົວຜັກຫອມມາ ກັບອັນນະ ໝາກເລັ່ນ ກິນກໍບໍ່ພໍໝົດນະລູກ ພາກັນຄິດໄດ້ວ່າ ຄິດວ່າຊີ້ນໝູຢູ່ບໍ່? ອໍ ແມ່ນຢູ່ບໍ່ຊີ້ນໝູນີ້ຕິ ຄືເປັນມີ ຄືມີແຕ່ຊີ້ນມັນແທ້ ອັນນັ້ນແຫຼະກໍວ່າ ເອົ້າ ຄືໝູວ່າ ຄືວ່າເຫັນມັນ ຈັກແຫຼະວ່າເຂົາເອົາແຕ່ຊີ້ນມັນ ນີ້ຈຸຫຼານຂ້ອຍນີ້ວ່າ ຈຸຜູ້ສາວ ຊີ້ນນະ ມັນເປັນຄືຊີ້ນໝູ ຄຳວ່ານັ້ນ ຄັນຄືວ່າເອົາມາເຮັດແຕ່ວ່ານີ້ພຸ້ນແລ້ວນະ ໂອ້ຍ ນັ້ນແລ້ວ ເພາະວ່າຊີ້ນມັນມີແຕ່ຊີ້ນ ໂດຍ ໝູໂດຍສະເພາະ ມັນມີມັນເດ້ ແມ່ນ ວ່າຊັ້ນ ເລືອກເອົາສະເພາະຊີ້ນຢ່າງໂດຍສະເພາະເລີຍ ໂອ້ຍ ຜູ້ຕັກນຳເມືອກໍມີ ມັນເຫຼືອຫັ້ນ ພໍກິນຢູ່ລູກ ຖືວ່າທົ່ວເຖິງຢູ່ເນາະ ໂດຍ ດີແລ້ວ ໂອ້ຍ ຄັນວ່າໃຫ້ວ່າມັນເຫຼືອ ຄັນມັນບໍ່ພໍຕິ ວ່າແສນຊິ ແມ່ນ ໂອ້ຍ ຫ່ວຍບ້າ ພໍກິນຢູ່ ພໍແລ້ວ ຫ່ວຍ ໃຄແຕ່ວ່າມານຳຫຼັງໝູ່ແຫຼະ ໂດຍ ໂດຍ ຕົວຂ້ອຍຈະເຮັດກັບເອື້ອຍຫັ້ນ ກັບເພື່ອນ ແຄ່ນີ້ມັນບໍ່ພໍກັບວ່າແສນບໍ່ໄດ້ຢູ່ນີ້ເດ້ ໂດຍ ບໍ່ພໍກໍຈະບໍ່ຈັກໄດ້ເຮັດ ບໍ່ພໍກໍແຄ່ນີ້ ຢູ່ກັບມັນບໍ່ພໍດອກ ໂອ້ຍ ກິນເລີຍ ໂອ້ຍ ມັນເຮັດໄດ້ລະບາດນີ້ ເມືອໃຜເມືອມັນເລີຍ ຊິຫາໄປຫາໃຜ ພໍກໍຢ່າໄດ້ເນາະ ພໍກໍກິນຊ່ຳພໍໄດ້ເນາະ ກິນລະຢ່ານະ ໂອ້ຍ ຈົນເຫຼືອ ບ່າວໜຸ່ມເພິ່ນກໍສີ່ຫ້າຄ່ຳ ວ່າແລ້ວກໍໃຜກໍມາຄ້ຳຄູນນຳ ໂດຍ ເນາະ ໂດຍ ໂດຍ ພໍດີແລ້ວພີ່ນ້ອງເອີຍ ເອົາ ກໍບໍ່ມີຫຍັງ ມື້ນີ້ກໍທາງລູກກໍມາບອກພໍ່ເລື່ອງອັນ ເລື່ອງໄມ້ນີ້ແຫຼະ ໂດຍ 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 ຄຳວ່າ ແມ່ນ ເຮົາເທພື້ນໃຫ້ຫຍັງແລ້ວກໍຈັ່ງ ໂດຍ ໂດຍ ເອົາມາເຮັດບາດນີ້ ຊ່ອຍເພິ່ນດອກ ບໍ່ປະດອກ ຂ້ອຍກໍຢູ່ນີ້ ເອົາມາເຮັດຄືເຮັດຂ້າງມັນນີ້ເດ້ ໂດຍ ໂດຍ ໄປຕໍ່ເຮົາກໍຫາມາໃສ່ເນາະ ໃນໃຈ ພໍ່ຢາກບອກແນວນັ້ນ ໃຫ້ບອກໃຫ້ຊາວນວນຮູ້ຈັກແດ່ ໃຫ້ລາວເຂົ້າໃຈວ່າ ຄັນເວລາແລ້ວໂຕນີ້ແລ້ວ ໃຫ້ພໍ່ເຮັດຂ້າງນີ້ເດີ ຈັກໜ້ອຍເພິ່ນຊິວ່າ ຈັກໜ້ອຍຊິເວົ້າແນວນັ້ນນີ້ ພໍ່ບໍ່ມັກລູກ ແມ່ນ ເຮົາກໍບໍ່ສະບາຍໃຈເນາະ ໂອ້ຍ ຈັກໜ້ອຍຊິມີເລື່ອງກັນອີກ ເຈົ້າ ໂອ້ຍ ໄດ້ ໄດ້ ຂ້ອຍບໍ່ໄດ້ຍິນເພິ່ນວ່າ ດຽວລູກຊິໄປບອກເພິ່ນດອກເນາະ ໂດຍ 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 ດຽວລູກຊິໄປບອກເພິ່ນເອງເລີຍ ຈັກໜ້ອຍຊິວ່າ ອ້າວ ຈັ່ງຊີ້ບໍ່ ບອກຊາວນວນຫັ້ນ ວ່າຄັນແລ້ວນີ້ກໍໃຫ້ພໍ່ເຖົ້າເດີ ແລ້ວກໍໃຫ້ມັນສະບາຍໃຈທັງສອງຝ່າຍເນາະ ບໍ່ມັກເດີ ຄັນແນວນັ້ນແນວນີ້ ແຍກກັນບໍ່ເນາະ ແມ່ນ ແມ່ນແຫຼະ ແມ່ນ ໃຫ້ງຽບໆເນາະ ຄືວ່າໃຫ້ກໍຄືວ່າໃຫ້ເນາະ ຈະນອນຊົນເລ ຄືມື້ວານນີ້ກໍວ່າແສນກໍບໍ່ກ້າບອກເນາະ ເພາະວ່າ ໂດຍ ແມ່ນ ຜູ້ໃຫຍ່ເພິ່ນຍັງບໍ່ໄດ້ ນັ້ນແຫຼະ ຂ້ອຍວ່າເດ້ ຈະໜ້ອຍ ໂອ້ຍ ເຈົ້າ ຄືສາວນວນ ຄືສາວນວນວ່າ ໃຫ້ພໍ່ເລີຍ ຜູ້ໃຫຍ່ເພິ່ນບໍ່ບອກ ວ່າແສນກໍບໍ່ກ້າຄືເກົ່າ ໂອ້ຍ ແມ່ນແຫຼະ ໝູ່ເຈົ້າເມືອວິດພັດຊົນເລກັນ ຜິດກັນແຖວນີ້ ໃສ່ກັນຈັ່ງນັ້ນຢູ່ເນາະ ຕາຍແລ້ວ ຄືຜິດກັນຢູ່ແຖວເຊໂປນ ບໍ່ວ່າໝ່ອງໃດເຂົາເວົ້າຫາ ອໍ ມາຊ່ວຍແບບນີ້ແລ້ວ ວ່າຕຽງ ໂອ້ຍ ມີເລື່ອງມີລາວ ຕາຍແລ້ວ ໂອ້ຍ ລູກເອີຍ ບໍ່ມີບ່ອນຢູ່ແລ້ວ ຂ້ອຍເຖົ້ານີ້ ຂ້ອຍຊິໄປທາງໃດເດ້ ບໍ່ມີໝ່ອງໄປອີກເດີ ໝົດຕົວນີ້ແຫຼະ ສຸດນີ້ແຫຼະ ຢາກໃຫ້ບອກລາວລະອຽດລະຢາມັນ ໃຫ້ມັນຮູ້ແລ້ວໃຫ້ສະບາຍໃຈເນາະ ແມ່ນໆໆ ແຕ່ນ້ອຍຜູ້ນັ້ນເວົ້າແນວນັ້ນ ຜູ້ນີ້ເວົ້າແນວນີ້ ບໍ່ອຶດນະຄົນນະ ຄົນໃນບ້ານເຮົານະ ເທື່ອເພິ່ນນ້ຳເພິ່ນຕອນຢ່າງນີ້ເນາະ ຜູ້ດີຜູ້ບໍ່ດີ ຄົນຄູ່ມື້ນີ້ ໂອ້ຍ ວ່າເຂົາຊອກອອກຂ່າວວ່າ ໂອ້ຍ ຫຼານເອີຍ ເວົ້າເນາະ ນີ້ແຫຼະ ແຕ່ນີ້ນີ້ ກັບສາວນວນນີ້ ຈະນ້ອຍເວົ້າໃສ່ຂ້ອຍວ່າ ຢ່ານະ ຢ່າຫາເລື່ອງຊະນະ ຂ້ອຍຫຼານເປັນຫຼານນີ້ເດີ ຂ້ອຍບໍ່ແມ່ນຂ້ອຍຊິວ່າ ລາວແຮ່ງນອນຕາລາງຫັ້ນເດ້ ຂ້ອຍວ່າ ຫຼາຍຄູ່ຫຼາຍຄົນເລີຍວ່າ ໃຫ້ເປັນຄອບຄົວກັນບໍ່? ໂອ້ຍ ລູກຊ່ຳລູກຂ້ອຍແຫຼະ ເຂົາຈົນເອີ້ນນ້າບ່າວ ຈັກຊິໃຫ້ຂ້ອຍວ່າແນວໃດ ນ້າບ່າວ ເອີຍ ເຮັດນະວ່າເນາະ ກໍເຂົາເວົ້າຫຍອກແດ່ ເຈົ້າເວົ້າຫຍອກກັນຕິ ແລ້ວແນ່ຕະກີ້ກໍເວົ້າຢູ່ນີ້ຜູ້ດຽວເນາະ ຈິງອີ່ຫຼີເດີ ເຂົາໃຫ້ເອົາອີ່ຫຼີເດີ ຫາກຂ້ອຍວ່າບໍ່ ວ່າພື້ນມັນຈະເອົາມາ ເປັນໄມ້ເປັນຕອກກໍເບິ່ງຊ່ອຍແດ່ເດີ ນ້ຳບ່າວ. ວ່າແລ້ວກໍອຸ່ນໃຈນຳ ເທື່ອພໍ່ກໍນອນຢູ່ນີ້ເນາະ. ແມ່ນ ເບິ່ງນຳກັນ ເບິ່ງມາແຫຼະ ຖອຍຊິແລ້ວນະ ຢ່ານອນເດີນ້ຳບ່າວ. ວ່າຄັນເປັນຈັ່ງໃດກໍເຈົ້າປຸກຂ້ອຍເດີ. ຄັນວ່າລາວມີຮົ້ວມີສວນ ລາວຊິຮູ້ຈັກປູກ ຮູ້ຈັກຝັງຢູ່ບໍ່? ບໍ່ຈັກເດີນາຍ ຊິໄປທ່ຽວຄຸບເອົາແຕ່ລູກ. ໂອ້ຍ ແຕ່ເອົາພືດກໍຍັງບໍ່ໄດ້ແລ້ວນີ້ ນັ່ງນີ້ ເກັບຫົວນີ້ ບໍ່ຈັກແລ້ວນຳລາວ. ຕ້ອງຖາມລາວໂຕນີ້ເນາະ. ເນາະ. ຄັນລູກນີ້ເຮັດລະອຽດໝົດ ໄດ້ໝົດ. ຄັນພໍ່ນີ້ປູກຜັກປູກຫຍ້ານີ້ ໄດ້ເນາະ ຄັນວ່າມີຮົ້ວມີສວນເນາະ. ໂອ້ຍ ຂ້ອຍຄົນເຄີຍປູກ ປູກ ອັນນີ້ຍັງ ປູກບໍ່ໄດ້ກິນເຮົານີ້ແຫຼະ ມັນເດືອກໍໄດ້ຂາຍ ດີກວ່າເຮົາບໍ່ໄດ້ຊື້ບ້ານຊື້ເມືອງ ເນາະ. ມັນດີ ຂໍ້ດີໃນນັ້ນແຫຼະ. ໂອ້ຍ ຖ້າເຮົາລຸນະ ຢູ່ໃສມັນກໍຢູ່ລອດ. ແມ່ນ ແມ່ນ ແມ່ນ. ຢູ່ໃສກໍຢູ່ລອດໄດ້ ເຮົາລຸເຮົາໝັ່ນ. ຄັນເຮົາຂີ້ຄ້ານ ບໍ່ເຮັດບໍ່ຫາ ບໍ່ເຊັດບໍ່ສ້າງ ເຮົານີ້ແຫຼະອົດ ຖ້າແຕ່ໃຫ້ມັນມາໃສ ມັນບໍ່ມີແລ້ວ. ໃຜກໍເຮັດກໍຫາຄືກັນ. ໂອ້ຍ ຜູ້ໃຫຍ່ຜູ້ເພິ່ນຝາກເງິນມາ ເພິ່ນກໍເຮັດວຽກຄືກັນ. ໂອ້ຍ ເຂົາແຮ່ງກວ່າເຮົາຊິຕາຍ. ແມ່ນ ເພິ່ນຊິໄດ້ເງິນມາຊ່ອຍເຮົາ. ໂອ້ຍ ແມ່ນກວ່າ ຈັກເພິ່ນໃຈດີຊ່ຳໃດເນາະ. ໂອ້ຍ ເພິ່ນຫາເງິນໄດ້ ເພິ່ນຍັງຝາກມາໃຫ້ເຮົາ. ແມ່ນ ອັນເຮັດເຮືອນຊ່ອຍແມ່ນບໍ່ແຫຼະ? ໂອ້ໂຫ ຄວາມໃຈດີ ຄວາມໃຈບຸນເພິ່ນ ເພິ່ນຍັງຝາກມາໃຫ້ເຮົາຊ່ອຍ ຜູ້ນັ້ນຊ່ອຍຜູ້ນີ້ ປູກຜັກປູກຫຍ້າຊ່ຳນີ້ຊິກິນໃຫ້ຕົວເອງກໍຍັງຊິ ເຮົາເປັນຜູ້ຮັບແທ້ໆນີ້ ໂອ້ຍ ເຮົາແຮ່ງຍົກມື. ແມ່ນ ໂອ້ຍ ເພິ່ນມາພໍຢາກກາບຮອດ ໂອ້ຍ ຕີນເພິ່ນພຸ້ນແຫຼະ. ແມ່ນລູກແມ່ນ ຂ້ອຍກໍໄດ້ກາບແລ້ວກໍເວົ້າຊື່ໂລດ. ຂ້ອຍເວົ້າຈິງເດີ ໃຈຄືຊາວນວນນີ້ຢ້ານບໍ່ປຶ້ມເປ້ມໆ ນະ ຈັກໜ້ອຍຈອຍ ຈອຍ. ເອີ້ນແຕ່ບັກຈອຍ. ກໍນັ້ນຢູ່ ແຕ່ເຮົາກໍບອກລາວຢູ່ ແນະນຳລາວຢູ່ ແຕ່ວ່າລາວກໍ ເບິ່ງ ໄລຍະຄັນພະເຈົ້າບໍ່ໄດ້ມາ ເຮົາໄປລາ ລາໄປແລ້ວ. ໄປຊະເດີພໍ່ເດີ ຢູ່ດີມີແຮງເດີ. ໂດຍໆ ຂອບຄຸນເດີ. ໂດຍໆ ຢູ່ດີມີແຮງ ດຽວໄປບອກທ່ານວັນເພິ່ນກ່ອນເດີ. ໂດຍ. ມີແຕ່ວ່າແລ້ວວຽກຕົວນີ້ກໍຈັ່ງເອົາໄປເລີຍ. ໂດຍ ຖ້າບ່າວນຸ່ງມາ ມັນລະຈັບມືໄດ້ແລ້ວ ຕົກລົງນະ. ມັນກໍສອງເສັ້ນ ມັນກໍໄລ່ຢູ່ດອກ. ໂດຍໆ ເຮົາຕັດເຄິ່ງກໍຈັກວ່າໄລ່ຢູ່ໄດ້ພໍ່ 2 ແມັດນະເນາະ. ມັນສອງເສັ້ນເດ້ ສອງເສັ້ນນະ. ຕົວນີ້ກໍຍັງ ຕົວນີ້ຍັງຕັດແລ້ວ ຕົວນີ້ເນາະ. ໃສສາວນວນຢູ່ທາງໃດລະ? ນອນແລ້ວບໍ່? ນອນເຮືອນໃໝ່ແລ້ວບໍ່? ເອົາ ຫວາຍ ນຶກວ່ານອນຫຼັບແລ້ວນະ. ບັດຕອນນັ້ນຄືບຸນບັ້ນບຸນບັ້ນຢູ່ ບັດຕອນນັ້ນວ່ານີ້ບັດງຽບຊິລີຢູ່ບາດນີ້. ໂອ້ຍ ເນາະ ຫັ້ນ ພໍແຕ່ກ້າວຂຶ້ນມາ ວ່າແຕ່ ທີ່ນີ້ຄືຍັງວ່າຍັງງຽບຢູ່. ເຈົ້າວ່າເພິ່ນຕື່ນສຽງເວົ້າແຊມຈັກນີ້ບໍ່? ເອີຍເນາະ ກ້າວຂຶ້ນມາປັບ ໄຫ້ກ້າກໂລດ. ເຮັດຫຍັງ ວ່າເຮັດຫຍັງຫຳນະ? ກິນເຂົ້າບໍ່? ກິນໄກ່ ແຊບບໍ່? ເອົາ ມີແຕ່ເບິ່ງແຍງເດີ ອັນ ເອື້ອຍນວນເດີ. ໂດຍ ເລື່ອງເຮືອນເລື່ອງຊານ ຮັກສາອະນາໄມໄວ້ເດີ ບໍ່ໃຫ້ ຢ່າໃຫ້ມັນຮົກເດີ. ໂດຍ ໝັ່ນເກັບໝັ່ນມ້ຽນ ເຫັນໝ່ອງໃດມັນ ໂດຍ ກະຈອກກະແຈກ ແລ້ວກະເກັບໄວ້ເລີຍ. ວ່ານະ ໃຫ້ ຢ້ານບໍ່ຈັກນີ້ບໍ່? ຢ້ານບ່າວຈັກບໍ່? ຢ້ານບໍ່? ແຕ່ວ່າບໍ່ທັນໄດ້ຂຶ້ນມາ ຄືບໍ່ເຫັນໄຫ້ ຄືຈະໝ້ອຍຊິມີຢູ່ເນາະ. ຢ້ານກັນຫຍັງເອີຍ ມັນກໍບໍ່ໄດ້ມາຫາກັນເລື້ອຍແຫຼະແບບນີ້. ອັນໄມ້ສອງເສັ້ນນັ້ນນະ ບັດອັນວ່າເພິ່ນເທພື້ນແລ້ວນະ ໃຫ້ທາງພໍ່ລອນເພິ່ນເດີ ເອີຍເດີ ໃຫ້ລາວເອົາໄປເຮັດອັນວ່າຄາງເຮືອນລາວຫັ້ນນະ. ໂດຍ ເພາະວ່າລາວກໍບໍ່ມີຄາງມັນຫັ້ນນະ ມີແຕ່ວ່າແລ້ວຕົວນັ້ນ ແລ້ວເທພື້ນເທຫຍັງເບິດແລ້ວ ແມ່ນໃຫ້ລາວເອົາ ໂດຍ ສອງເສັ້ນເດີ. ໂດຍ ໂຕມັນຍາວໆຫັ້ນແຫຼະ ເພາະວ່າເຮົາປະໄວ້ເຮົາກໍບໍ່ໄດ້ເຮັດຫຍັງເດ້. ເພາະວ່າໂຕໄມ້ໂຕມັນຊິມາເຮັດອັນນີ້ນະ ວ່າແສນຊິສັ່ງມາ ຊື້ມາຕ່າງຫາກໂຕນີ້ 48 ນີ້ ຊິຊື້ມາຕ່າງຫາກ. ລາວວ່າບອກທາງເອື້ອຍນວນນຳພ້ອມເດີວ່າຊັ້ນນະ ບັດແລ້ວຈັ່ງວ່າເວົ້າກັນອັນນັ້ນອັນນີ້ຫັ້ນນະ. ໃຫ້ຮູ້ກັນໄວ້ກ່ອນເນາະ. ໂດຍ ກັບທາງຜູ້ໃຫຍ່ເພິ່ນກໍບອກມາໃນນັ້ນ. ໂດຍ ຜູ້ໃຫຍ່ເພິ່ນກໍບອກແລ້ວວ່າໃຫ້ທາງພໍ່ດອນໂລດ ບໍ່ເປັນຫຍັງຊີ້ນະ. ໂດຍ ເຮົາມີແຕ່ຈັ່ງຊັ້ນແລ້ວ ຢູ່ດີມີແຮງເດີ ເດີ. ໂດຍ ສາທຸ ພາກັນໝັ່ນປັດໝັ່ນກວາດມ້ຽນໄດ້ເຮືອນຊານ ຢ່າໃຫ້ມັນຮົກເດີ. ໂດຍ ບໍ່ແມ່ນວ່າຫຼາຍມື້ຜ່ານໄປແລ້ວ ບໍ່ແສນມາໂລດ ຈັກແມ່ນຫຍັງແມ່ນຍາວ ມະນຸງມະນົວ ຕຸງຕຸງຢູ່ ປາໂທ້ ບໍ່ໄດ້ເດ້ ໄປຊັ້ນພີ່ນ້ອງເນາະ. ພາກັນໝັ່ນເກັບໝັ່ນມ້ຽນ ໝັ່ນປັດໝັ່ນກວາດໃຫ້ມັນສະອາດສະອ້າງເຮົານີ້ແຫຼະ. ເຈົ້າຢູ່ເຂົາລົງໄປລວມ. ຫົວໜ້າໜ່ວຍເຮົາຄືບໍ່ໄດ້ບອກອັນນີ້. ເບິ່ງແຍງເອົາແຫຼະ ໃຫ້ພີ່ນ້ອງເນາະ ທີ່ວ່າເພິ່ນເຮັດ. ເຄີຍປູກຜັກປູກຫຍັງຢູ່ບໍ່? ເຄີຍປູກຜັກປູກໝີ່ຢູ່ບໍ່? ປູກ. ເຄີຍປູກບໍ່? ໂດຍ. ເນາະ ພີ່ນ້ອງເອີຍ ຊິປູກໄດ້ຢູ່ບໍ່ໄດ້ບາດນີ້? ຄືເບິ່ງລູກຄືຈັ່ງຕິດອະຕ້ອນອະຕ້ອນເລີຍແທ້. ໄດ້. ຄັນມີຮົ້ວມີສວນນີ້ຊິເຮັດຢູ່ບໍ່? ເຮັດ. ພີ່ນ້ອງເອີຍ. ທາງພຸ້ນແຫຼະຖ້າເຮັດ. ທາງນີ້ຊິເຮັດບໍ່ໄດ້. ເຮັດຢ່າງຫຼັງບ້ານພຸ້ນແລ້ວເນາະ. ເບິ່ງໃຫ້ແດ່ພີ່ນ້ອງເອີຍເນາະ ມັນກະວ່າຢ້ານບໍ່ໄດ້ເຮັດຫຍັງຊ່ຳນາ ຄຳຜູ້ນີ້ຜູ້ນ້ອຍນີ້ບໍ່ໃຫຍ່ພຸ້ນ ຈະໄດ້ແຕ່ຄຸບກັນຢູ່ນີ້ແຫຼະ. ມາ ກູຊິກິນເອງມາ. ໄປຊະ ມີແຕ່ທາງນ້ອງນຸ່ງຊິກັບເລີຍບັດນີ້ເດີ ຢູ່ດີມີແຮງ. ເບິ່ງເອົາໄດ້ເຮືອນຊານກໍໄດ້ພີ່ນ້ອງເອີຍ ທາງເຮົາກະຊ່ອຍໄດ້ແຕ່ຊ່ຳນີ້ພີ່ນ້ອງເອີຍເນາະ ຄືທາງນ້ອງເອງກະຊ່ອຍໄດ້ແຕ່ເຫື່ອແຕ່ແຮງເນາະ ເງິນຄຳເງິນແກ້ວກໍບໍ່ໄດ້ອອກຫຍັງຊ່ອຍດອກ ທາງຜູ້ຫຼັກຜູ້ໃຫຍ່ເພິ່ນດອກພີ່ນ້ອງເອີຍເນາະ ສ່ວນຫຼາຍກໍມີແຕ່ທາງຜູ້ໃຫຍ່ເພິ່ນເປັນຜູ້ຝາກເງິນຝາກຄຳມາໃຫ້ເຮັດຫັ້ນເຮັດນີ້ກໍໄດ້ ຄືທາງເຮົາກໍຊ່ອຍເຕັ້ນຊ່ອຍແລ່ນນັ້ນນີ້ແຫຼະ ຜູ້ອັນເຕັ້ນແລ່ນເລື່ອງໄມ້ຕອກເຄາະອີ່ຫຍັງຕ່າງໆນັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ໄປຊະ ເມືອກ່ອນບາດນີ້. ບາຍບາຍ ບາຍ ບາຍບາຍ ບາຍບາຍ ບາຍບາຍ. ອັນນັ້ນນອນຫ້ອງນີ້ຈັກຄົນນີ້? ສາມ. ນອນຫ້ອງນີ້ສາມບໍ່? ໂອ້ ນອນຫ້ອງນີ້ສາມ ນອນນີ້ເດ້? ສາມ. ອັນນີ້ກໍສາມບໍ່? ໂອ້ ກາງມຸ້ງຢູ່ບໍ່ເອື້ອຍ? ກາງເອົາເດີ ມັນມຸ້ງພໍດີເລີຍແຫຼະຫັ້ນນະ ຜູ້ລະລາງເລີຍເດ້. ຂ້ອຍບໍ່ກາງນະ ຂ້ອຍຢ້ານມັນເປື້ອນ. ຢ້ານມັນເປື້ອນ? ໂອ້ຍ ເປື້ອນ ຢ້ານມັນແຫຼະເນາະ ຍຸງເຮົາກໍຮື້ໄວ້ບໍ່ໄດ້ ບໍ່ເປັນຫຍັງດອກເນາະ. ມີແຕ່ໄປຊື້ກຸນແຈມາໃສ່ເດີ. ໄປ ພີ່ນ້ອງເອີຍເນາະ ລຳລາໄປກ່ອນບັດນີ້. ໄປ ພີ່ນ້ອງເອີຍເນາະ ຂໍຕົວໄປກ່ອນເດີ ພີ່ນ້ອງເດີ ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ. ຄລິບນີ້ລຳລາໄປກ່ອນແລ້ວ ສະບາຍດີ ພີ່ນ້ອງເອີຍ.